ກອງປະຊຸມຄະນະກຳມະການຮ່ວມມືດ້ານເຕັກນິກການທະຫານລາວ-ເບລາລຸສ ຄັ້ງທີ 8 ວັນທີ 9 ຕຸລາ 2025 ນີ້ ທີ່ກະຊວງປ້ອງກັນປະເທດ ໄດ້ຈັດກອງປະຊຸມຄະນະກຳມະການຮ່ວມມືດ້ານເຕັກນິກການທະຫານລາວ-ເບລາລຸສ ຄັ້ງທີ 8 ຝ່າຍລາວນຳໂດຍທ່ານພົນຕີ ວັນທອງ ບຸດຕະວົງ ຮອງຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ປະທານຄະນະກຳມະການຮ່ວມມືດ້ານເຕັກນິກການທະຫານລາວ-ເບລາລຸສ ພ້ອມດ້ວຍຄະນະ. ຝ່າຍເບລາລຸສນຳໂດຍທ່ານພົນຈັດຕະວາ ໂອເລັກ ກຣີໂກຣີເຢບວິດ ມີເຊັນໂກ ຮອງປະທານກຳມາທິການອຸດສາຫະກຳປ້ອງກັນຊາດແຫ່ງ 2 ເບລາລຸສ, ປະທານຄະນະກຳມະການຮ່ວມມືດ້ານເຕັກນິກການທະຫານເບລາລຸສ-ລາວ ພ້ອມດ້ວຍຄະນະ. ກອງປະຊຸມດັ່ງກ່າວໄດ້ດຳເນີນໃນທ່າມກາງບັນຍາກາດຖານເພື່ອນມິດທີ່ເປັນມູນເຊື້ອອັນດີງາມ. ທັງສອງຝ່າຍໄດ້ມີການແລກປ່ຽນທັດສະນະຕ່າງໆ ທີ່ກ່ຽວຂ້ອງກັບຂົງເຂດວຽກງານການຮ່ວມມືທາງດ້ານເຕັກນິກການທະຫານ, ຜົນສຳເລັດໃນການຢ້ຽມຢາມ, ພົບປະແລກປ່ຽນ ແລະ ເຮັດວຽກຮ່ວມກັນຢູ່ ສ ເບລາລຸສ. ໃນລະຫວ່າງວັນທີ 17 ຫາ 22 ສິງຫາ 2024 ຜ່ານມາ, ກ່ຽວກັບການສະເໜີຂອງຝ່າຍເບລາລຸສ ເປັນຕົ້ນແມ່ນໄດ້ທົບທວນຄືນການຈັດຕັ້ງປະຕິບັດສັນຍາທີ່ໄດ້ລະບຸຮ່ວມກັນ, ໂດຍສະເພາະສັນຍາສະບັບເລກທີ L109 ລົງວັນທີ 19 ທັນວາ 2012 ແລະ ການສະເໜີໃນການສະໜັບສະໜູນອຸປະກອນດ້ານເຕັກນິກການທະຫານ ບົນພື້ນຖານຕາມເນື້ອໃນທີ່ເອກະພາບຮ່ວມກັນທັງສອງຝ່າຍ ແລະ ຈະສືບຕໍ່ການຮ່ວມມືດ້ານເຕັກນິກການທະຫານ ລະຫວ່າງກອງທັບປະຊາຊົນລາວກັບກອງທັບເບລາລຸສ ໃຫ້ເຕີບໃຫຍ່ຂະຫຍາຍຕົວໃນຕໍ່ໜ້າ. ຈາກນັ້ນທັງສອງຝ່າຍໄດ້ພ້ອມກັນລົງນາມບົດບັນທຶກການຮ່ວມມືທາງດ້ານເຕັກນິກການທະຫານໃນຕໍ່ໜ້າຕື່ມອີກ. ໂດຍ ບຸນຊອຍ ວິໄລພອນ. ປະຫວັດສາດພື້ນຖານການທູດ. ເບລາລຸສ ແລະ ລາວໄດ້ສ້າງຕັ້ງການພົວພັນທາງການທູດໃນວັນທີ 7 ກຸມພາ ປີ 1994. ການພົວພັນລະຫວ່າງສອງປະເທດແມ່ນບົນພື້ນຖານມິດຕະພາບ ນັບແຕ່ສະໄໝໂຊວຽດ. ປະຫວັດສາດລາວມີສາຍພົວພັນທີ່ໃກ້ຊິດກັບສະຫະພາບໂຊວຽດ ແລະ ເບລາລຸສຖືກຖືວ່າເປັນໜຶ່ງໃນລັດທີ່ສືບທອດຂອງອະດີດສະຫະພາບໂຊວຽດ. ການຢ້ຽມຢາມລະດັບສູງ ລວມມີການແລກປ່ຽນການຢ້ຽມຢາມລະຫວ່າງຜູ້ນຳ ແລະ ລັດຖະມົນຕີສາກົນ. ຕົວຢ່າງ, ປະທານປະເທດລາວ ທ່ານ ທອງລຸນ ສີສຸລິດ ໄດ້ໄປຢ້ຽມຢາມເມືອງມິນສ ໃນເວລາດຳລົງຕຳແໜ່ງເປັນຮອງນາຍົກລັດຖະມົນຕີ ແລະ ລັດຖະມົນຕີກະຊວງການຕ່າງປະເທດ. ຄະນະກຳມາທິການຮ່ວມລະຫວ່າງລັດຖະບານເບລາລຸສ-ລາວ ກ່ຽວກັບການຮ່ວມມືສອງຝ່າຍ ໄດ້ສ້າງຕັ້ງຂຶ້ນໃນເດືອນກຸມພາ 2014 ເພື່ອສ້າງຕັ້ງກົນໄກການຮ່ວມມືລະຫວ່າງສອງປະເທດ. ໃນເດືອນມັງກອນປີ 2023 ທາງການລາວໄດ້ສ້າງຕັ້ງສະມາຄົມມິດຕະພາບລາວ-ເບລາລຸສ ເພື່ອສົ່ງເສີມມິຕິ ແລະ ການຮ່ວມມືລະຫວ່າງອົງການຈັດຕັ້ງພາກລັດ, ອົງການວັດທະນະທຳ ແລະ ສັງຄົມຂອງທັງສອງປະເທດ. ຕາມຂ່າວແຈ້ງວ່າ ໄດ້ມີການຜັນຂະຫຍາຍ ແລະ ຊຸກຍູ້ການຮ່ວມມືໃນຫຼາຍຂົງເຂດຄື ລາຍລະອຽດ, ການພັດທະນາ, ການຍົກເລີກການຍົກເວັ້ນວີຊາ. ທ້າຍເດືອນກໍລະກົດ 2025 ສອງຝ່າຍໄດ້ລົງນາມໃນສັນຍາອະນຸຍາດໃຫ້ມີການເດີນທາງໂດຍບໍ່ມີວີຊາ ລະຫວ່າງຜູ້ຖືໜັງສືຜ່ານແດນສັນຊາດລາວ ແລະ ເບລາລຸສ ເພື່ອອຳນວຍຄວາມສະດວກໃຫ້ແກ່ການຢ້ຽມຢາມທາງການທູດ, ທຸລະກິດ ແລະ ການທ່ອງທ່ຽວ. ການໂອ້ລົມສົນທະນາລະດັບສູງ, ການຢ້ຽມຢາມ, ການສົນທະນາຢ່າງເປັນທາງການ. ລັດຖະມົນຕີການຕ່າງປະເທດເບລາລຸສ ມັກຊິມ ໄລເຊັນຄອຟ ໄດ້ມາຢ້ຽມຢາມ ສປປ ລາວ ໃນເດືອນກໍລະກົດ 2025 ແລະ ປຶກສາຫາລືກ່ຽວກັບການຮ່ວມມືດ້ານຕ່າງໆ ກັບຄູ່ຮ່ວມຕຳແໜ່ງຂອງລາວ. ຂອບເຂດການຮ່ວມມືທີ່ຄາດໄວ້. ໃນການປຶກສາຫາລື, ການຮ່ວມມືໃນຂົງເຂດຕ່າງໆ ໄດ້ປຶກສາຫາລືກັນ, ໃນນັ້ນມີການເມືອງ, ຄວາມໝັ້ນຄົງ, ການຄ້າ, ການເງິນ, ການສຶກສາ, ການທ່ອງທ່ຽວ, ສາທາລະນະສຸກ, ພະລັງງານ, ບໍ່ແຮ່. ມິຕິລັດຖະສະພາ, ມິຕິນິຕິກຳ. ກອງປະຊຸມທາງອອນລາຍໄດ້ຈັດຂຶ້ນລະຫວ່າງກຸ່ມມິດຕະພາບລັດຖະສະພາເບລາຣຸສ-ລາວ ເພື່ອຊຸກຍູ້ການຮ່ວມມືດ້ານນິຕິກຳ ແລະ ແລກປ່ຽນທັດສະນະລະຫວ່າງສອງສະພາແຫ່ງຊາດ. ມິຕິການທະຫານ, ເຕັກນິກການທະຫານ. ຜ່ານມາ, ລາຍງານຂ່າວແຈ້ງວ່າ ລາວ ແລະ ເບລາຣຸສ ທົດລອງລູກສອນໄຟ SAM ແລະ ດຳເນີນການຊ້ອມຮົບຍິງຈະຫຼວດຮ່ວມກັນ. ກອງທັບລາວໄດ້ໃຫ້ຄວາມສຳຄັນໃນການຝຶກອົບຮົມທັກສະການທະຫານໃໝ່ ເພື່ອເສີມຂະຫຍາຍຄວາມສາມາດດ້ານວິຊາການ. ກອງກຳລັງປະກອບອາວຸດເບລາຣຸສ ພວມປັບປຸງ ແລະ ພັດທະນາອາວຸດຍຸດໂທປະກອນໃຫ້ທັນສະໄໝໃນຂົງເຂດຕ່າງໆ, ໂດຍສະເພາະແມ່ນພັນທະມິດກັບຣັດເຊຍ. ຂ້າງລຸ່ມນີ້ແມ່ນບົດສະຫຼຸບຂອງລັກສະນະທີ່ສຳຄັນ ແລະ ຕົວຢ່າງຂອງອາວຸດທີ່ໜ້າສົນໃຈ. ລັກສະນະການພັດທະນາໂດຍລວມ ເນັ້ນໜັກໃສ່ການເຊື່ອມຕໍ່, ການເຊື່ອມໂຍງກັບຣັດເຊຍ. ເບລາຣຸສໄດ້ຮັບອາວຸດ ຫຼື ລະບົບໃໝ່ທີ່ພັດທະນາຮ່ວມກັນກັບຣັດເຊຍ, ເຊັ່ນດຽວກັນກັບການຕິດຕັ້ງພື້ນຖານໂຄງລ່າງ ເພື່ອສະໜັບສະໜູນການປະຕິບັດການຮ່ວມກັນກັບກອງທັບຣັດເຊຍ. ມີແນວໂນ້ມທີ່ຈະສ້າງຕັ້ງ ຫຼື ຍົກລະດັບອຸດສາຫະກຳອາວຸດພາຍໃນປະເທດ ເພື່ອຜະລິດອົງປະກອບ ຫຼື ລະບົບພາຍໃນ ເຊັ່ນ ລູກຈະຫຼວດ, ລະບົບປ້ອງກັນອາກາດ ແລະ ອື່ນໆ. ມີຄວາມສາມາດເພີ່ມຂຶ້ນໃນເຂດນ່ານຟ້າ, ລະບົບຍິງລູກສອນໄຟ, ການຄວບຄຸມທາງອາກາດ, ການສືບຂ່າວ ແລະ ສົງຄາມອີເລັກໂຕນິກ ແລະ ອື່ນໆ. ຕົວຢ່າງຂອງອາວຸດ ແລະ ລະບົບທີ່ທັນສະໄໝຂອງເບລາຣຸສ. ລະບົບ ຫຼື ອາວຸດ, ຄຸນລັກສະນະ ແລະ ຄວາມສາມາດ. Su-30 SM2, Su-30 SM. ຍົນສູ້ຮົບຫຼາຍບົດບາດຂອງ Su-30 SM2 ຈາກຣັດເຊຍ ແມ່ນການຍົກລະດັບທີ່ສຳຄັນ. ມັນປະກອບດ້ວຍເຄື່ອງຈັກໃໝ່ທີ່ສະເໜີແຮງດັນສູງຂຶ້ນ ແລະ ການປັບປຸງປະສິດທິພາບ ແລະ ເຣດາ N035E ສາມາດກວດກາເປົ້າໝາຍໃນໄລຍະຫຼາຍຮ້ອຍກິໂລແມັດ. ມັນຍັງໄດ້ຮັບການຕິດຕັ້ງທາງດ້ານອາວຸດລະຫວ່າງອາກາດ ແລະ ອາກາດກັບພື້ນດິນ. ໂປໂລເນສ, ໂປໂລເນສ ນໍ. MLRS ເຄື່ອງຍິງຈະຫຼວດຂະໜາດ 300 ມິນລີແມັດ ທີ່ມີໄລຍະປະມານ 200 ກິໂລແມັດ ຖືກຍົກລະດັບເປັນ 290 ເຖິງ 300 ກິໂລແມັດ ໃນລຸ້ນໂປໂລເນສເມີ. ໂອເລສນິກ ລູກສອນໄຟໄຮເພີໂຊນິກ. ລູກສອນໄຟໄຮເພີໂຊນິກທີ່ໄດ້ວາງແຜນໄວ້ຈະໃຊ້ຮ່ວມກັບຣັດເຊຍ, ຊຶ່ງມີທັງຄວາມສາມາດໄຮເພີໂຊນິກ ແລະ ຄວາມສາມາດໃນການບັນທຸກຫົວຮົບແບບທຳມະດາ ແລະ ນິວເຄລຍ ພາຍໃຕ້ການຄວບຄຸມຂອງຣັດເຊຍ. ລະບົບປ້ອງກັນທາງອາກາດ ຫຼື Fortress ອາກາດ. ເບລາຣຸສໄດ້ນຳໃຊ້ລະບົບ S-300 ບຸກ ແລະ ຕໍ່ມື 2K ເພື່ອຝຶກຊ້ອມຍິງປືນ ແລະ ກຳລັງກະກຽມລະບົບປ້ອງກັນອາກາດທີ່ທັນສະໄໝກວ່ານີ້. ວິສະວະກອນພາຍໃນ ຫຼື ອຸດສາຫະກຳການທະຫານເບລາຣຸສ ມີຄວາມສາມາດການຜະລິດພາຍໃນປະເທດ, ລວມທັງການຜະລິດລົດບັນທຸກລູກຈະຫຼວດ, ລະບົບຍິງລູກຈະຫຼວດ, ລະບົບຂີປະນາວຸດພາຍໃນ ແລະ ການຄົ້ນຄວ້າຄວາມສາມາດໃນສົງຄາມອີເລັກໂຕນິກ ແລະ ອື່ນໆ.